ສະບາຍດີຍາມແລງໆ ພີ່ນ້ອງ ອັບເດດລ່າສຸດພີ່ນ້ອງ. ມື້ນີ້ຫາກະມື້ທີຫ້າພີ່ນ້ອງ ທີ່ໄດ້ປູຕະກະໂລເນາະ. ກະຍັງບໍ່ເຄິ່ງພີ່ນ້ອງ. ຫ້ອງນີ້ຫາກະໄດ້ 2 ແກັດປາຍໂຕນີ້ ຫ້ອງກະຊິເລີກແລ້ວບັດນີ້ 4 ໂມງປາຍແລ້ວ. ມາເບິ່ງທາງນອກກັນ. ຍັງຫ້ອງນີ້ຍັງບໍ່ໄດ້ປູ ແລ້ວໂຕນີ້ ແລ້ວກໍໂຕນອກເນາະ ໂລກະເບິດໄປແລ້ວ. 40 ແກັດພີ່ນ້ອງ ກໍເບິດລະ 40 ຍັງ 50 ປາຍ. ໂອ້ ກະດຽວມື້ອື່ນກະຄ່ອຍວ່າກັນໃໝ່ພີ່ນ້ອງ. ປູນກໍຍັງເຫຼືອຢູ່ ສອງ ສີ່ ຫົກ ເກົ້າ 10 17 ສອບ. ຊາຍເກືອບເບິດແລ້ວ. ຊາຍເຫຼືອບໍ່ຫຼາຍ ຊາຍພີ່ນ້ອງ ບໍ່ພໍຊາຍ. ທາງນອກ ໂອເຄພີ່ນ້ອງເນາະ ອັບເດດຄລິບສັ້ນໆ ພີ່ນ້ອງ. ສະບາຍດີເນາະ ມາຢູ່ໃກ້ໆ ມາໃກ້. ສະບາຍດີ ສະບາຍດີທຸກຄົນ ສະບາຍດີທຸກຄົນ. ປູຕະກະໂລນຳພໍ່ບໍ່ບັດນີ້? ປູຕະກະໂລນຳເຈົ້າ. ໂອ້ ນຳເຈົ້າ ພີ່ນ້ອງ. ໂອເຄເດີພີ່ນ້ອງ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ມາຊ່ວຍເຫຼືອກັນເດີ ບໍ່ວ່າຈະເປັນລຸງ ແລ້ວກະທາງເອື້ອຍອ້າຍ ເຮັດໃຫ້ເອື້ອຍດິ້ງເພິ່ນເນາະ. ຝົນຊິຕົກແລ້ວພີ່ນ້ອງເອີຍ ຝົນປຸກປັກປຸກປັກຢູ່. ສ່ຳນີ້ກ່ອນເນາະ ຢູ່ດີມີແຮງເດີ ຝົນຊິຕົກແລ້ວພຸ້ນນະ.